ສະບາຍດີເນາະ, ມື້ນີ້ມາເຈີກັບຂ້າພະເຈົ້າອີກແລ້ວເນາະ. ມື້ນີ້ຈະພົບກັບຂ້າພະເຈົ້າເອງ ໝູຢູທູບລາວເນາະ. ມື້ນີ້ຊິມາສອນວິທີການເຂົ້າໄປເບິ່ງລະຫັດໄວຟາຍເນາະ ຫຼື ລະຫັດຮອດສະປອດມືຖືເນາະ ທີ່ເຮົາປ່ອຍອອກໄປເນາະ. ເມື່ອເຮົາປ່ອຍອອກໄປແລ້ວໃຫ້ຄົນອື່ນໃຊ້ເນາະ ບໍ່ຮູ້ລະຫັດເນາະ. ບັດນີ້ວ່າມັນລະຫັດມັນມີຫຍັງເນາະ ເພາະວ່າເຮົາປ່ອຍໄປແລ້ວ ໝູ່ຄູ່ກໍຖາມວ່າ ໂອ້ ລະຫັດມຶງແມ່ນຫຍັງ ຈັ່ງຊີ້ເນາະ. ເພື່ອເຮົາຢາກຮູ້ເນາະວ່າລະຫັດເຮົາແມ່ນຫຍັງ ເຮົາຊິມີວິທີເຂົ້າໄປເບິ່ງດັ່ງນີ້ເນາະ. ກໍທຳອິດເນາະ ໃຫ້ເຂົ້າໄປທີ່ເຊັດຕິ້ງເລີຍ ເປີດເມນູຂຶ້ນມາແລ້ວເລື່ອນໄປທີ່ເຊັດຕິ້ງ ເຊັດຕິ້ງ ຫຼື ການຕັ້ງຄ່ານີ້ເນາະ. ແລ້ວໃຫ້ເຂົ້າໄປທີ່ການເຊື່ອມຕໍ່ດ້ານເທິງສຸດເນາະ ເຊື່ອມຕໍ່ ຫຼື ບາງໜ່ວຍອາດຈະຢູ່ບ່ອນໃດກໍແລ້ວເນາະ ໃຫ້ເຂົ້າໄປ ຈະຕ້ອງໃຫ້ເຂົ້າໄປທີ່ການເຊື່ອມຕໍ່ເນາະ ແລ້ວແຕ່ຂອງແຕ່ລະໜ່ວຍ. ແລ້ວເຂົ້າໄປທີ່ຮອດສະປອດມືຖື ແລ້ວເລື່ອນໄປເລື່ອນມາໃຫ້ຊອກຫາຮອດສະປອດມືຖື ແລະ ການໃຊ້ອິນເຕີເນັດເນາະ. ເຮົາກໍເຫັນແລ້ວ ເຮົາກໍເຂົ້າໄປເລີຍ ຕຶກ ແລ້ວເຂົ້າໄປທີ່ຮອດສະປອດອີກເນາະ ຕິກ ບໍ່ຕ້ອງຕິກໃສ່ອັນບ່ອນຈຸດສີຂາວເນາະ ມັນຊິຮຸ່ງ ມັນຊິເປັນການເປີດຮອດສະປອດ ໃຫ້ເຮົາຕິກໃສ່ຊື່ກາງ ຄຳວ່າຮອດສະປອດເລີຍ ຕິກເຂົ້າໄປເລີຍ ບາດດຽວເລີຍ ມັນຊິຂຶ້ນມາເລີຍເນາະ ລະຫັດເນາະ. ນີ້ລະຫັດໂຕນີ້ຊິເປັນລະຫັດ 1 2 3 4 5 6 7 8 ເນາະ ລະຫັດເຄື່ອງນີ້ເນາະ. ແລ້ວຊື່ໄວຟາຍຊິເປັນຊື່ໝູເນາະ ຊຶ່ງຊື່ຂ້າພະເຈົ້າຕັ້ງໄວ້ເນາະ. ແຕ່ບາງໜ່ວຍກໍຊິເຂົ້າມາແລ້ວມັນຊິເປັນກາກະບາດບັງໄວ້ເນາະ ເຮົາກໍຕິກໃຫ້ມັນຮຸ່ງເນາະ ຂຶ້ນກັບແຕ່ລະລຸ້ນເນາະ. ເທົ່ານີ້ເນາະ ງ່າຍໆເນາະ ວິທີເຂົ້າເບິ່ງລະຫັດມືຖືເນາະ ແລ້ວກໍເອົາລະຫັດນີ້ເນາະ ໄປບອກໃຫ້ຄົນອື່ນເນາະ ທີ່ຈະມາເຊື່ອມກັບອິນເຕີເນັດນຳເຮົາ ຫຼື ຊິມາໃຊ້ອິນເຕີເນັດນຳເຮົາເນາະ. ຖ້າໃຜຄິດວ່າວິດີໂອນີ້ມີປະໂຫຍດ ກໍໃຫ້ກົດຕິດຕາມ ຫຼື ກົດຊັບສະໄຄຣບຂອງເຮົານີ້ເນາະ.